ກູວ່າເພງໃດ ກູໄວ້ຄຸຍໄດ ແຕ່ວ່າກູໃຈຂາວນະ ມຶງກິນໄກ່ຈັ່ງໃດກໍບໍ່ລົງ ມຶງກິນເຂົ້າ ໂອ້ ໄດ້ເຫັນວ່າຟິດເນັດເກືອບມື້ ມຶງໄດ້ເຫັນບໍ່? ເຮີ້ຍ ມຶງຮູ້ວ່າລາວນະເປັນນາຍແບບ ແລ້ວເດີນມາກະຫຼາຍເວທີ ບໍ່ຮູ້ຈັກ ບໍ່ຮູ້ສະບອກ ເວົ້າໃຫ້ຟັງນະ ອີກຢ່າງ ລາວເປັນເທຣນເນີຢູ່ນີ້ ອຸ້ຍ ຕາລາວສີຫຍັງນະຕາ ເອີ ກູວ່າ ວ່າພ້ອມນະ ເຫັນແລ້ວບັດນີ້ນະ ພວກເຮົາຢາກເຊີອ້າຍເສຍນະ ເຫັນອ້າຍຊິແບບ ປົກກະຕິອ້າຍອອກກຳລັງກາຍມາ 2-3 ເດືອນ ເພີ່ມມານີ້ ອ້າຍໃຊ້ເທັກນິກນີ້ ເດືອນດຽວເພີ່ມເລີຍ. ອັນນີ້ເລີຍແມ່ນທີ່ໃຊ້ທັງແຂນ ໜ້າທ້ອງ ຕົ້ນຂາ ໄດ້ທີ່ລູກຄ້າທີ່ວ່າອ້າຍເທຣນມານະ ອ້າຍແນະນຳລູກຄ້າແຕ່ລະຄົນທີ່ແຂນ. ສະເປນາໂນສະຫຼາຍໄຂມັນໂຕນີ້ໄດ້ຮັບການຢືນຢັນຈາກເຫຼົ່າເຊເລັບ, ນາຍແບບ ແລະ ເທຣນເນີຕ່າງໆແລ້ວວ່າສາມາດສະຫຼາຍໄຂມັນໄດ້ຈິງ, ເຮັດໃຫ້ຫຸ່ນເຟີມກະຊັບຈິງ ເພາະສາມາດສະຫຼາຍໄຂມັນໄດ້ເລິກເຖິງຊັ້ນເຊວຜິວ, ລົດຮອຍແຕກລາຍ, ຜິວກໍໝາກກ້ຽງ ແລະ ທີ່ສຳຄັນຕົວຢານຳເຂົ້າຈາກປະເທດສະວິດເຊີແລນ, ໄຂມັນສະຫຼາຍຈິງ, ພຽງສີດ ບໍ່ຕ້ອງກິນຢາລົດຄວາມອ້ວນກໍສາມາດສະຫຼາຍໄຂມັນໄດ້ແລ້ວ. ເໝາະສຳລັບຜູ້ທີ່ບໍ່ມີເວລາອອກກຳລັງກາຍ, ພະນັກງານ, ສາວອອບຟິດ, ແມ່ບ້ານ, ແມ່ລູກອ່ອນຫຼັງຄອດ, ຢູ່ບ້ານລ້າໆ ນັ່ງໆ ນອນໆ ກໍສາມາດສີດສະຫຼາຍໄຂມັນໄດ້. ສາມາດສີດໄດ້ທັງໜຽງ, ຕົ້ນແຂນ, ຕົ້ນຂາ, ແອວ, ສະໂພກ, ໜ້າທ້ອງ. ຢາກສະຫຼາຍໄຂມັນຈຸດໃດກໍສີດຈຸດນັ້ນ. ແລະ ມີເຄັດລັບດີໆມາຝາກສຳລັບທ່ານຜູ້ຍິງ ແລະ ທ່ານຜູ້ຊາຍທີ່ມັກອອກກຳລັງກາຍ, ເຂົ້າຟິດເນັດ. ຍິ່ງໃຊ້ລະຫວ່າງຟິດເນັດ, ຍິ່ງເລັ່ງການເຜົາຜານແບບທະວີຄູນ, ເຮັດໃຫ້ຫຸ່ນເຟີມ, ກະຊັບ, ລີນໄວຂຶ້ນ. ບໍ່ແສບ, ບໍ່ຮ້ອນ, ບໍ່ທໍລະມານຜິວໜັງຊັ້ນນອກ, ກໍສາມາດບອກລາເຊວລູໄລໄຂມັນສ່ວນເກີນໄດ້ແລ້ວ. ອອນອິນວັນຂະໜາດນີ້ບໍ່ມີບໍ່ໄດ້ແລ້ວ. ໂອ້ ເອີ ແພ້ແນ່ ແພ້ໄດ້ນີ້ນະ ແມ່ນບໍ່? ໄດ້ຕົວະ ຜູ້ຍິງນີ້ຢາກຂີ່ຫຍັງໄດ້ເດີ ອອກກຳລັງກາຍກໍລົງໄດ້. ແລະ ທີ່ສຳຄັນ ໃຜທີ່ມີໜຽງ, ໄຂມັນຄໍສອງຊັ້ນ ກໍສາມາດສີດໜຽງໄດ້ເດີ ເພາະອອກກຳລັງກາຍຢ່າງດຽວ ໜຽງບໍ່ລົດໄດ໋.